ສະບາຍດີທຸກຄົນ, ສຳລັບຄລິບນີ້ດຽວເຮົາຊິພາມາເກັບຜັກບຸ້ງຢູ່ບ້ານເຮົານີ້ແຫຼະເນາະທຸກຄົນ. ຊ່ວງນີ້ຝົນມັນກະຕົກໂປຍປາຍເນາະ, ມັນກະຊິເຮັດໃຫ້ຍອດຜັກຫັ້ນນະເພິ່ນປົ່ງ ແລ້ວກະດິນມັນຊຸ່ມຫັ້ນນະ, ມັນກະຊິເຮັດໃຫ້ຜັກເຮົາປົ່ງ ແລ້ວກະຍອດອ່ອນໆເນາະ, ຜັກບຸ້ງນະ ຜັກບຸ້ງແກ້ວ. ເບິ່ງດູນີ້ທຸກຄົນ ເປັນຕາແຊບອີ່ຫຼີ. ນອກຈາກຜັກບຸ້ງແລ້ວກະແບບຜັກກູດເຮົາເນາະ ກຳລັງງາມອີ່ຫຼີ. ແຕ່ວ່າຜັກບຸ້ງນີ້ແມ່ຕູ້ເພິ່ນນັ້ນຈູດຫຍ້າ ຈູດຂີ້ເຫຍື້ອຫັ້ນນະ ແລ້ວມັນມີຝຸ່ນໄຟນະ ເພິ່ນກໍເອົາມາຖອກ ເອົາມາເທໃສ່ຜັກບຸ້ງນະ ງາມໆ. ມັນບໍ່ໄດ້ໃສ່ປຸ໋ຍໃສ່ຫຍັງເລີຍນະທຸກຄົນ ມີແຕ່ໃສ່ອັນຂີ້ຝຸ່ນໄຟ ອັນຖ່ານໄຟທີ່ເຮົາດັງ ຫຼືວ່າອັນເຂົາເອີ້ນວ່າອີ່ຫຍັງ ຂີ້ເຖົ່ານະ ເອົາມາຖົມຮາກມັນ. ຊ່ວງນີ້ຜັກກໍບໍ່ຄ່ອຍອຶດກິນເນາະ ແຕ່ວ່າມັນຈະເປັນຜັກແບບວ່າໃນຊ່ວງໜ້າ ຜັກແບບລະດູຝົນທີ່ວ່າມັນມັກເກີດເອງເນາະ ກໍຈະເປັນຜັກດັງຂົມ ຜັກບົ້ງ ຜັກຫົມ. ເພາະວ່າຜັກຫົມເຮົາກໍໜຶ່ງລະແກ່ນມັນແມ່ນແກ່ແລ້ວມັນຫວ່ານ ມັນປິວໄປນະ ມັນກໍເກີດຕາມເດີ່ນຫຍ້າອີ່ຫຍັງກໍງາມໆທຸກຄົນ. ມັນບໍ່ໄດ້ຫຼາຍເທົ່າໃດນະ ແຕ່ວ່າແບບກິນຈົນບໍ່ທັນເນາະ ເຮົາຈະຕ້ອງໄດ້ບາງມື້ເກັບ ເພາະວ່າຖ້າເຮົາບໍ່ເກັບຫັ້ນນະ ມັນຍອດມັນກໍຊິຍາວອອກເລື້ອຍໄປນະ. ເຮົາກໍເລີຍແບບວ່າພະຍາຍາມບໍ່ໃຫ້ມັນກຸ້ມ ໃຫ້ມັນຢູ່ໃນບໍລິເວນທີ່ວ່າມັນຄວນຈະຢູ່ຫັ້ນນະ ບໍ່ໃຫ້ມັນເลื้ອຍອອກໄປຫຼາຍເນາະ ມັນກໍຊິເຮັດໃຫ້ມັນຮົກຫຼາຍເກີນຫັ້ນນະ. ເຮົາກໍຊິຄຸມບໍລິເວນ ເພາະວ່າເຊາະບາງມື້ເຮົາຊິເກັບໄວ້ເນາະ ຄັນບໍ່ເກັບໃສ່ຕູ້ເຢັນ ສ່ວນໃຫຍ່ຊິບໍ່ເກັບໃສ່ຕູ້ເຢັນກິນ ເຮົາຈະເກັບສົດໆໃໝ່ໆເລີຍເນາະ. ເຮົາກໍຈະແບບເກັບໄປຝາກຜູ້ນັ້ນຜູ້ນີ້ຫັ້ນນະ ມັນກໍບໍ່ໄດ້ຫຼາຍອີກ ຫຼາຍຈົນແບບວ່າຕ້ອງໄດ້ຂາຍນະ ພໍໄດ້ກິນເນາະທຸກຄົນເນາະ. ເຮົາເຫຼືອກິນເຮົາກໍມາແບ່ງ ສາມາດແບ່ງປັນໄດ້ ອັນນີ້ກໍຄືຄວາມສຸກອັນໜຶ່ງເນາະ. ແບບເຮົາຕ້ອງຊິນກັບການກິນຜັກສົດໆເນາະ ເວລາເຮົາເກັບແລ້ວເອົາໄປໃສ່ຕູ້ເຢັນບໍ່ຢາກກິນເລີຍເດ້ທຸກຄົນ. ອັນນີ້ກໍເປັນຜັກປັງ ຜັກປັງກໍງາມໆ ເຮົາກໍຕ້ອງເດັດຍອດມັນນະ ເພື່ອວ່າບໍ່ໃຫ້ຍອດມັນເລື່ອຍໄປບ່ອນອື່ນຫຼາຍນະ. ເຮົາຕ້ອງໄດ້ເກັບຍອດປະມານ 2 ມື້ເຮົາຈະເກັບເທື່ອໜຶ່ງເນາະ ສຳລັບຜັກປັງເນາະ. ມັນກໍຊິແບບ ເວລາຝົນຕົກໃສ່ນະ ມັນແຮ່ງເຮັດໃຫ້ຍອດມັນແບບຂະຫຍາຍໄວ ອາກາດມັນເຢັນນະ ມັກອາກາດເຢັນຊຸ່ມເນາະ ມັນກໍຊິແບບອອກຍອດເກັບຫຍ້າ ແຕກຍອດໄດ້ໄວເນາະ ສຳລັບຜັກບົ້ງ ຜັກປັງ ຜັກຫົມ ອີ່ຫຍັງຊີ້ນະ. ງາມໆແບບນີ້ເລີຍທຸກຄົນ ຈະເອົາໄປຂົ້ວ ໄປຜັດ ໄປແກງຈືດອີ່ຫຍັງກໍໄດ້ເນາະ ງາມ. ແຕ່ຖ້າເຮົາມີເວລານະ ກໍຄິດວ່າຊິເຮັດໄວ້ຂາຍກໍດີເນາະທຸກຄົນເນາະ ແຕ່ວ່າເຮົາກໍບໍ່ຄ່ອຍມີເວລາ ເພາະວ່າເຮົາເຮັດວຽກປະຈຳນີ້ແຫຼະ. ແຕ່ວ່າຖ້າຫາກມີການປັບໜ້າດິນສັດສ່ວນ ຫຼືວ່າຈັດສັນດິນແບບວ່າແບ່ງເປັນໂຊນນີ້ນະ ເຮົາກໍສາມາດທີ່ຈະເຮັດໄດ້ເນາະ ປູກຜັກກູດ ຜັກບົ້ງ ໝາກຫຸ່ງໄວ້ຂາຍເນາະ. ຊ່ຳນີ້ມັນກໍພໍໄດ້ມີເງິນເຂົ້າບ້ານແລ້ວນະ ແຕ່ວ່າຊ່ວງນີ້ເຮົາກໍລໍໜ້ອຍໜຶ່ງ ໃຫ້ເຂົາເຈົ້າມາປັບໜ້າດິນໃຫ້ເນາະ ຈັດສັນປັນສ່ວນວ່າຊິປູກອັນໃດໄວ້ໃສນະ ເພື່ອວ່າບໍ່ໃຫ້ມັນຮົກເນາະ ເພາະວ່າຖ້າມັນຮົກມັນຊິມີງູ ມີແມງໄມ້ ມີຄັນຄາກນະທຸກຄົນ. ຄືອັນຜັກກູດນີ້ຄືກັນເນາະ ຖ້າເຮົາມີນ້ຳຫົດຕະຫຼອດ ຫຼືວ່າເຮົາມີເວລາຫົດນ້ຳ ແລ້ວກໍໃສ່ຝຸ່ນມັນເນາະ ມັນກໍເກີດຕະຫຼອດປີເລີຍເນາະ ບໍ່ຈຳເປັນຈະຕ້ອງແບບວ່າຍາມຝົນມັນຊິງາມ. ໃນຊ່ວງນີ້ມັນຈະງາມເປັນພິເສດເນາະ ເພາະວ່າມັນຊ່ວງໜ້າຝົນນະ ເຮົາກໍຊິຄ່ອຍບໍ່ໄດ້ຫົດປານໃດ ກໍແຄ່ແບບວ່າຕັດໃບມັນຖິ້ມເນາະ ເພາະວ່າໃບມັນຈະແບບປົ່ງໄວນະ ແລ້ວເຮົາບໍ່ທັນເກັບກິນ ມັນກໍຊິແບບແກ່ ມັນກໍຊິເຮັດໃຫ້ໃບມັນໜາເນາະ ມັນກໍຊິເກີດຍອດໄດ້ຊ້ານະ. ຖ້າເຮົາແບບເຮັດໃຫ້ມັນປົ່ງມັນໂລ່ງນະ ມັນກໍຊິແຕກຍອດໄດ້ງາມອວບໆນະ. ຝົນກໍຊິ ຜັກກູດນີ້ຊິບໍ່ມັກອັນ ເຂົາເຈົ້າເອີ້ນວ່າສານເຄມີໄດ໋ທຸກຄົນ ມັນຊິແບບໃສ່ຂີ້ໄກ່ຂີ້ງົວໄດ້ ເດືອນລະຄັ້ງປະມານນີ້. ເຫັນບໍ່ທຸກຄົນ ຄວາມງາມສະອອນ. ສຳລັບຄລິບນີ້ກໍຊິມີປະມານນີ້ແຫຼະ ແມ່ຕູ້ເພິ່ນກໍສະອອນຜັກເນາະ ເພິ່ນກໍລົງມາເບິ່ງມາເກັບເນາະ. ເພິ່ນກໍບອກວ່າກິນທຸກມື້ແລ້ວກໍເບື່ອ ເພິ່ນວ່າເດ ເພິ່ນວ່າຖ້າເພິ່ນເບື່ອກໍຫາຊື້ອັນຜັກແນວອື່ນມາກິນນຳຫັ້ນນະ ເພາະວ່າຢູ່ໃນບ້ານມັນກໍຊິມີຜັກບົ້ງ ຜັກຫອມ ຜັກປັງ ປະມານນັ້ນເນາະທຸກຄົນເນາະ. ສອງເຮົາກໍແບບມີພໍກິນສຳລັບຄອບຄົວເນາະທຸກຄົນ. ຖ້າສົມມຸດວ່າມີເວລາໜ້ອຍໜຶ່ງເນາະ ເຮົາກໍຊິມາພະຍາຍາມປູກ ແລ້ວກໍເອົາມາຂາຍເນາະທຸກຄົນເນາະ ຂາຍແບບໃຫ້ມັນມີລາຍໄດ້ມື້ລະ 50 ແສນໜຶ່ງ ອີ່ຫຍັງກໍຍັງດີ ຄ່ານ້ຳມັນ. ວ່າອັນໜຶ່ງກໍຄືເຮົາບໍ່ໄດ້ດູແລມັນແບບວ່າຫຼາຍນະ ມັນກໍຊິເຮັດໃຫ້ເຮົາແບບວ່າຈະບໍ່ໄດ້ມາດູແລຕະຫຼອດຫັ້ນນະ ເຮົາກໍຊິເບິ່ງໆເປັນບາງຄັ້ງ ເບິ່ງນ້ຳເບິ່ງຝຸ່ນໃສ່ເນາະ ບາງຄັ້ງຄາວ. ອັນນີ້ມັນກໍຊິເຮັດໃຫ້ເຮົາສະດວກຂຶ້ນ ຫຼືວ່າງ່າຍຂຶ້ນ ແລ້ວກໍເລືອກຜັກທີ່ວ່າເຮົາບໍ່ໄດ້ດູແລມັນຕະຫຼອດຫັ້ນນະທຸກຄົນ. ສຳລັບຄລິບນີ້ກໍຊິມີເທົ່ານີ້ເນາະທຸກຄົນເນາະ ບາຍບາຍ ພົບກັນໃໝ່ໃນຄລິບໜ້າ. ດຽວເຮົາຊິມາອັບເດດໃຫ້ເບິ່ງອີກ ໝາກຫຸ່ງໜ້າຈະເລີ່ມເປັນແລ້ວເນາະທຸກຄົນເນາະ.